ສະບາຍດີເນາະ ກັບມາພົບພໍ້ກັນອີກແລ້ວກັບບ່າວຄອນຄົນເກົ່າເນາະ ເຊັ່ນເກົ່າເຊັ່ນເຄີຍເນາະ. ມື້ນີ້ບ່າວຄອນຊິພາລົງໝາຍກະຊັງນ້ຳງື່ມອີກ. ໄປມື້ນັ້ນຄືວ່າໄດ້ເອົາພໍໄດ້ປີ້ງງາມໆເລີຍ. ມື້ນີ້ກໍມາກັບທີມງານເນາະ ຫົວໜ້າກູຟິດຊິງ ທີມງານ ດຽວຖ້າຕິດຕາມນຳບ່າວຄອນນຳກັນມື້ນີ້ນະ ທ່າມກາງບັນຍາກາດທີ່ວ່າ ຄືວ່າຄຶ້ມໆເດ້ບຸ ມື້ນີ້ເປັນຈັ່ງໃດ? ຖ້າຕິດຕາມນຳບ່າວຄອນເດີ ມື້ນີ້ວ່າຊິໝານຄືເກົ່າບໍ່ມື້ນີ້? ໄປ ເຈີກັນຢູ່ໝາຍເລີຍ. ຕັດພາບມາເຂົ້າໝາຍເລີຍເນາະ ແຕ້ມແລກ ລົງເບັດກ້ອນທີໜຶ່ງ ແຕ້ມແລກມື້ນີ້ມາງາມໆ ເປີດສາກດ້ວຍປາປາກປ່ຽນ. ລໍຜູ້ນີ້ຕົວະ ໄປສຽບກ່ອນ ມັນຈະກໍກິນດິນ. ເອົາ ລົງເຫຍື່ອກ້ອນທີສອງເດີ ບາດນີ້ເດີ. ຖ້າລຸ້ນນຳກັນ ເຫຍື່ອກ້ອນທີສອງ. ມັງ. ໂອ້ ໂຍນມາແມ່ ໂຍນມາແມ່ ໂຍນເຫຍື່ອນຳແມ່. ແຕ້ມສຸດທ້າຍຂອງມື້ນີ້ ດຽວຖ້າມາຕິດຕາມຜົນງານນຳກັນວ່າຊິໄດ້ຫຼາຍບໍ່ມື້ນີ້. ເຫຍື່ອເບິດລະ ມີຊ້ຳເຫຍື່ອ. ໄດ້ຫຼາຍເຕີບມື້ນີ້ ປະມານ 4 ໂລນີ້ແຫຼະ ປະມານ 4 ໂລມື້ນີ້. ພໍໄດ້ປີ້ງ ພໍໄດ້ປີ້ງມື້ນີ້. ດຽວອີກສອງສາມມື້ ບ່າວຄອນຊິພາມາຊ້ຳໝາຍນີ້ເດີ. ໄປຖ້າຕິດຕາມນຳກັນຄລິບຕໍ່ໄປ. ສຳລັບມື້ນີ້ ບາຍບາຍກ່ອນມື້ນີ້.